ວດາລາ ສຸກເດີ ສຸກສະຫວັນ ສຸກສີວິໄລ ຫຼື ສຸກຈະເລີນສິນນັ້ນເອງ. ໃກ້ຮອດມື້ຫັ້ນແລ້ວກໍຮູ້ສຶກຕື່ນເຕັ້ນຫຼາຍ ເພາະວ່າເຮົາກຽມງານມາເກືອບວ່າ 3 ເດືອນເນາະ ຕັ້ງແຕ່ຊ່ວງປີໃໝ່ມາເລີຍ ເຮົາກຽມງານມາເນາະ. ສຳລັບຄໍເລັກຊັນນີ້ກະມີຄວາມແປກໃໝ່ ແລ້ວກະມີຄວາມສົດໃສເພີ່ມຂຶ້ນຕາມສະໄຕຂອງສຸກເອງນັ້ນແຫຼະ. ໂດຍສຳລັບຄໍເລັກຊັນນີ້ມາໃນທີມ Final Queen ເນາະ ກໍຄືເປັນການລວມຕົວຂອງ Queen ນັ້ນເອງ ມາລວມຕົວກັນໃນຮູບແບບຂອງຊຸດລາຕີທັງໝົດເລີຍ. ສຳລັບສາມຊຸດທີ່ຄໍເລັກຊັນນີ້ເຮັດອອກມາເນາະ ກໍຈະມີ The Diamond ເປັນຊຸດສີຂາວເນາະ ແລ້ວກະ Golden Angel ເປັນສີທອງ ແລ້ວກະ Fire ເນາະ. ຊຶ່ງສາມຊຸດນີ້ໄດ້ເຮັດອອກມາເພື່ອສະທ້ອນໃຫ້ເຫັນເຖິງນາງແບບຜູ້ສອນໄຊ ກໍຄືນ້ອງອາລິຊາເບັດນັ້ນເອງເນາະ. ເຊິ່ງເຮົາເຫັນເຖິງຄວາມສະຫງ່າງາມປຽບດັ່ງຫົງຂອງນ້ອງ ແລ້ວກະຄວາມເປັ່ງປະກາຍປຽບດັ່ງເພັດ ແລະກະຄວາມຮ້ອນແຮງ ຄວາມມີສະເໜ່ຂອງນ້ອງ ກໍເລີຍເກີດເປັນສາມຊຸດນີ້ອອກມາ. ສຳລັບການໃຊ້ເວລາໃນການປັກສາມຊຸດນີ້ ກໍຄືໃຊ້ເວລາເດືອນປາຍໃນການປັກຊຸດນີ້ ໃນການລັງສັນສາມຊຸດນີ້ອອກມາ. ໂດຍສຳລັບແຮງບັນດານໃຈກໍຄືມາຈາກການເປີດຫ້ອງເສື້ອໃໝ່ຂອງເຮົານັ້ນແຫຼະເນາະ ກໍຄືການກຳເນີດຫ້ອງເສື້ອໃໝ່ຂອງເຮົາ ແລ້ວກະໄດ້ແຮງບັນດານໃຈຈຸດນັ້ນ ເພື່ອມາເຮັດຊຸດທີ່ເຮົາເຮັດຄໍເລັກຊັນນີ້ ກໍຄືທີ່ເຮົາຖ່າຍໄປໃນໂປສເຕີ ບໍ່ວ່າຈະເປັນໃນມູດບອດອີ່ຫຍັງຕ່າງໆເນາະ ກໍຄືມີ The Diamond ແລ້ວກະ Golden Angel ແລ້ວກະ Fire ນັ້ນເອງ. ຊຶ່ງສາມຊຸດນີ້ເປັນສາມຊຸດຫຼັກຂອງຄໍເລັກຊັນນີ້ເລີຍ. ດີໃຈຫຼາຍທີ່ໄດ້ອາລິຊາເບັດມາເປັນແບຣນແອມບາສາເດີໃຫ້ເຮົາ ເພາະວ່ານ້ອງເພິ່ນມີຄວາມຕົງຄາແຣັກເຕີຂອງແບຣນເຮົາ ຈຶ່ງເອົານ້ອງເພິ່ນມາເປັນແບຣນແອມບາສາເດີໃຫ້ກັບການເປີດໂຕໃນຄັ້ງນີ້. ໂດຍຈາກຮູ້ສຶກວ່າຕື່ນເຕັ້ນຫຼາຍ ເພາະວ່າກ່ອນໜ້ານີ້ເຮົາຢູ່ເບື້ອງຫຼັງເນາະ ແລ້ວບັດນີ້ເຮົາມາຢູ່ເບື້ອງໜ້າຢ່າງເຕັມໂຕ ເຮົາໄດ້ມາວາງແພັດເທີນເອງ ວາງໄກດ໌ລາຍເອງ ຮູ້ສຶກວ່າມັນເປັນອີ່ຫຍັງທີ່ຊາເລັນເຮົາຫຼາຍ ແລ້ວກະດີໃຈທີ່ໄດ້ມາເຮັດຈຸດໆນີ້. ໂດຍຫວັງວ່າທຸກຄົນຈະຕື່ນເຕັ້ນໄປກັບໂຊຂອງເຮົາ. ຊຸດທຸກຊຸດແມ່ນມີການປັກໃໝ່ເບິດເລີຍ ອາດຈະມີບາງຊຸດທີ່ເຮົາເອົາຈາກຄໍເລັກຊັນກ່ອນມາໃຊ້ ແຕ່ວ່າມັນກໍຈະເປັນເວີຊັນໃໝ່ເກີດຂຶ້ນ. ໂດຍຝາກທຸກຄົນທີ່ສົນໃຈຢາກມາຕັດຊຸດລາຕີນາງງາມ ຫຼືວ່າຊຸດອອກງານຕ່າງໆເນາະ ສາມາດຕິດຕໍ່ເຂົ້າມາຫາສຸກໄດ້ເນາະ ທາງສຸກ Embroidery Facebook ເນາະ ແລ້ວກະ TikTok ກະສຸກ Embroidery. ເຊີນຊວນທຸກຄົນເລີຍເດີ ໄວໆນີ້ ວັນທີ 1 ເດືອນ 6 ເນາະ ເຊີນມາຮ່ວມງານຂອງເຮົາເນາະ. ງານເຮົາຈະຈັດທີ່ໄອເຕັກມໍນັ້ນເອງ ຕຶກເກົ່າເນາະ. ຝາກທຸກຄົນມາຊ່ວຍເປັນກຳລັງໃຈ ແລ້ວກະມາຮ່ວມຊົມຄໍເລັກຊັນໃໝ່ຂອງສຸກ ແລ້ວກະອີກແບຣນໜຶ່ງກໍຄື My Style ນັ້ນເອງເນາະ. ໂດຍສຸດທ້າຍນີ້ສຸກຢາກຂໍຂອບໃຈສະປອນເຊີທຸກຄົນທີ່ສະໜັບສະໜູນໃນງານນີ້ ແລະ ຫຼັກໆກໍຄື ລາວໂຮມອະສັງຫາລິມະຊັບ ທີ່ເປັນບິກສະປອນເຊີໃຫ້ກັບງານນີ້ຂອງເຮົາ ເຮັດໃຫ້ເກີດມີຄໍເລັກຊັນຊຸດນີ້ຂຶ້ນມາ. ແລ້ວກະຂອບໃຈສື່ມວນຊົນທຸກໆສື່ເລີຍທີ່ໃຫ້ສຳພາດຂ່າວ ລົງຂ່າວໃນທຸກໆແພລດຟອມ. ໂດຍຂໍຂອບໃຈ. ບາຍບາຍ. ໂດຍລາວໂຮມອະສັງຫາລິມະຊັບ, ຫ້ອງເສື້ອ My Style, ເມນໂຟນເດີ, ຄຳເຜົ່າສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.